ະບາຍດີພໍ່ແມ່ພີ່ນ້ອງເດີເນາະ, ມື້ນີ້ເຮົາຊິພາໄປດູດໜອງປາເນາະ. ເຮົາຊິໄດ້ພາອອກໄປກິນເຂົ້າຢູ່ກາງທົ່ງກາງນາເນາະ, ອອກໄປນອກເມືອງຈັກໜ້ອຍ. ນີ້ ຕອນນີ້ກຳລັງເດີນທາງເນາະ. ກໍຊິມາແວະຊື້ສົ້ມຜັກເນາະ ເພື່ອໄປກິນກັບປີ້ງປາ. ນີ້ຖືວ່າເປັນຫຍັງທີ່ສຸດຍອດທີ່ສຸດເລີຍ, ຂ້ອຍນີ້ມັກສຸດໆເນາະ, ສົ້ມຜັກກັບປີ້ງປາ ແລ້ວກະແຈ່ວໝາກກອກ. ແລ້ວເຮົາກໍເດີນທາງຕໍ່. ສຳລັບທາງກະຍາກໆໜ້ອຍໜຶ່ງເນາະ, ຈະໄປຕາມທາງລົດໄຟເນາະ, ຂີ່ເລາະລຽບທາງລົດໄຟໄປ ແລ້ວກະຈະເຂົ້າມາທົ່ງນາເນາະ. ດ້ວຍຄວາມທີ່ບໍ່ຮູ້ເນາະ ບໍ່ເຄີຍມາຈັກເທື່ອ ກໍເລີຍພາກັນຫຼົງທາງ. ເຮົາຊິໄປທາງໃດລະບັດນີ້? ຫຼົງທາງແລ້ວກະ ເຮົາກໍຊິໄດ້ພາຂີ່ລົດຈັກຜ່າໄຮ່ນາໄປ ເພື່ອໄປຫາໜອງ. ນີ້ ຕອນນີ້ເຮົາກໍຊິມາຮອດໜອງແລ້ວ. ໂອເຄ ດຽວເຮົາຈະກຽມລົງໄປຫາເພິ່ນຢູ່ໜອງເລີຍ. ນີ້ ອັນນີ້ແມ່ນຕາກ້ອງຂ້ອຍເດີ ແຟນຂ້ອຍເອງເນາະ. ມື້ນີ້ເຮົາມາສວຍໜ້ອຍໜຶ່ງເນາະ, ໜອງກະເພິ່ນດູດແລ້ວແລ້ວເນາະ. ຕອນນີ້ກະເຫັນໂຕປາເຕັມເລີຍເນາະ. ກະຊິປະມານນີ້ລະເນາະ, ໂຕປາກະຖືວ່າຫຼາຍເຕີບເນາະ. ທີ່ວ່າເຮົາຕ້ອງໃຊ້ສຽງພາກ ກໍຍ້ອນວ່າທີ່ເຮົາຖ່າຍນີ້ແມ່ນລົມແຮງເນາະ, ມື້ທີ່ເຮົາຖ່າຍນີ້ແມ່ນລົມແຮງ ແລ້ວເຮົາກໍບໍ່ມີໄມທີ່ແບບກັນລົມຈັ່ງຊີ້ນະ, ກໍເລີຍຕ້ອງໄດ້ພາກເອົາ. ກະບາງຊ່ວງບາງຕອນກໍຊິໄດ້ໃຫ້ຟັງສຽງຈາກທີ່ເຮົາຖ່າຍສົດໆເລີຍເນາະ. ດຽວເຮົາຊິປ່ຽນເຄື່ອງລົງໄປຫາເພິ່ນກ່ອນ. ຕອນນີ້ຂ້ອຍກະລົງໄປເກັບປາຊ່ວຍເພິ່ນເນາະ. ປາກໍຖືວ່າຫຼາຍຢູ່ເນາະ, ປາຄໍ່ກໍມີໂຕໃຫຍ່ນະ, ໂຕໄຊລະ 2 ໂຕໂລ ໂຕລະໂລກໍມີເນາະ. ແລ້ວກໍຊິມີປາດຸກ ປາສູດ ປາຂາວ ປາເຂັງ ກໍຖືວ່າມີຫຼາຍເນາະ. ອັນນີ້ແມ່ນປາທຳມະຊາດແທ້ໆເນາະ, ບໍ່ແມ່ນປາລ້ຽງເດີ, ເພາະວ່າເພິ່ນຈົກຢູ່ກາງນານະ. ຍາມລະດູຝົນກໍນ້ຳຖ້ວມ ປາທຳມະຊາດກໍຈະມາຢູ່ໜອງ ເພາະວ່າເພິ່ນຈົກຄ່ອນຂ້າງເລິກ. ປົກກະຕິແຕ່ລະປີຄືຊ່ວງນີ້ເພິ່ນຈະດູດໜອງ ແລ້ວກະເອົາປາໄປຂາຍຢູ່ຕະຫຼາດ. ຖ້າຜູ້ໃດຢາກຊື້ປານີ້ສາມາດຕິດຕໍ່ໄດ້ເດີເນາະ, ເພິ່ນຈະມີຕະຫຼອດເນາະ. ເພາະວ່າລະດູນີ້ແມ່ນເລາະດູດໜອງເນາະ ແລ້ວກະເອົາປາໄປຂາຍຢູ່ຕະຫຼາດ. ຕອນນີ້ກໍແມ່ນສຳເລັດເນາະ, ເຮົາກໍເອົາປາຂຶ້ນມາໝົດແລ້ວ. ກໍຖືວ່າມື້ນີ້ໄດ້ຫຼາຍເຕີບເນາະ. ເຮົາຈະຂົນເອົາປາຂຶ້ນມາໄວ້ ມາລ້າງເອົາຂີ້ຕົມອອກເນາະ ເພື່ອບໍ່ໃຫ້ປາຕາຍ. ມາລ້າງອອກແລ້ວ ເຮົາກໍຈະຄັດແຍກປາເນາະ, ປາດຸກໄວ້ປາດຸກ ປາຄໍ່ໄວ້ສ່ວນປາຄໍ່ເນາະ, ແລ້ວປາຂາວປາຫຍັງກໍໄວ້ສ່ວນໃຜສ່ວນມັນ. ກໍຍັງເຫຼືອອີກສອງສາມໜອງເນາະ, ໄວ້ດູດມື້ຕໍ່ໄປເນາະ. ນີ້ແມ່ນສະເພາະປາດຸກເນາະ ກໍຊິໄດ້ປະມານນີ້ ເກືອບໆ 10 ໂລ. ປາຄໍ່ກໍຈະປະມານ 8-9 ໂລລວມໆ. ມາ ບາດນີ້ເຮົາກໍຊິມາປີ້ງປາກິນເຂົ້າເນາະ. ຫຼັງຈາກເອົາປາຂຶ້ນແລ້ວ ເຮົາກໍຊິມາກິນເຂົ້າ. ນີ້ເຮົາຈະມີກ້ອຍປາຂາວນຳເນາະ ປາຂາວນ້ອຍເນາະ. ຖ້າຜູ້ໃດທີ່ມັກກິນດິບກະຖືວ່າສຸດຍອດ ແບບກ້ອຍສົດໆ ກາງທົ່ງນາແຄມໜອງເລີຍ. ອາດຈະມີປີ້ງປາດຸກແດ່ ປີ້ງປາຂາວແດ່ ສຸດຍອດເນາະ ຄວາມແຊບ ກິນຢູ່ກາງທົ່ງນາ ບັນຍາກາດດີສຸດໆເນາະ. ກໍຈະມີນີ້ ມີປີ້ງປາ ມີສົ້ມຜັກເນາະ ເປັນຫຍັງທີ່ຄູ່ກັນສຸດຍອດນະ. ແລ້ວກໍມີເຫຼົ້າຂາວນະ ແກ້ໜາວແມ່ນບໍ່ ລົມພັດແຮງນະ. ແລ້ວກໍຊິມີແກງປາອີກຮອບທີສອງເນາະ ແກງປາຄໍ່ໃສ່ຜັກດັກຂົມເພິ່ນວ່າ. ຕົວນີ້ແມ່ນໜໍ່ທີສອງເດີເນາະ ເຮົາຈະດູດໄວ້ ແລ້ວກະອີກມື້ອື່ນເນາະ ເຮົາກໍຈະມາເກັບອີກຮອບໜຶ່ງ ເປັນໜໍ່ທີສອງ. ເຮົາກໍຊິໃຊ້ເວລາດູດປະມານ 7-8 ຊົ່ວໂມງເນາະ. ອັນນີ້ເຮົາດູດຕອນແລງ ກະປະມານທ່ຽງຄືນໜ້າຈະແຫ້ງ. ນີ້ເນາະ ປາຢູ່ໜອງນີ້ກໍຖືວ່າຫຼາຍຢູ່ເນາະ ເພິ່ນວ່າລອຍຫຼິ້ນຢູ່ໃກ້ໆແຄມຝັ່ງເນາະ. ຕອນນີ້ເຮົາກະກິນອີ່ມແລ້ວກໍພາກັນນອນພັກຜ່ອນ. ໂອເຄເນາະ ໃນຄລິບສຳລັບໜອງທີໜຶ່ງກໍຈະແມ່ນຈົບສ່ຳນີ້ເນາະ. ດຽວເອົາໄວ້ມື້ອື່ນເຮົາຈະຖ່າຍໃຫ້ເບິ່ງອີກໜອງທີສອງເນາະ. ຕອນນີ້ກໍນ້ຳແຫ້ງລົງຫຼາຍເຕີບແລ້ວ. ໂອເຄ ສະບາຍດີຕອນເຊົ້າມື້ທີສອງນີ້ກໍແລ້ວກັນເນາະ. ມື້ນີ້ກະມາເກັບປາຄືເກົ່າ ເປັນໜອງທີສອງທີ່ເຮົາໄດ້ດູດໄວ້ມື້ວານນີ້ເນາະ. ມື້ນີ້ມັນແຫ້ງແລ້ວເນາະ ອາດຈະເຫຼືອໄວ້ໜ້ອຍໜຶ່ງ. ມື້ນີ້ຈະມີຄວາຍມາຫຼິ້ນນຳອີກເນາະ ນ້ອງຄວາຍມາຫາມື້ຕອນເຊົ້າ ເພິ່ນກຳລັງອອກຫາກິນ. ກໍຈະມາກິນເຂົ້າເຊົ້າກ່ອນ ກ່ອນຊິລົງເກັບປາ ມາກິນປີ້ງປາຄືເກົ່າ. ເຮົາກະຊື້ສົ້ມຜັກມາຄືເກົ່ານະ ແຕ່ມື້ນີ້ລືມເອົາຄົກມາ ຕຳແຈ່ວຕ້ອງໄດ້ຕຳໃສ່ຖ້ວຍນະ. ນີ້ ນ້ຳສົ້ມຜັກ. ນ້ຳປາແດກ. ຖືວ່າສຳເລັດເນາະ ຕຽມຂອງເນາະ ຕຳໃສ່ຖ້ວຍວ່າຊັ້ນ. ມາ ເຮົາຈະມາກິນເຂົ້າເຊົ້ານຳກັນນະ. ມື້ນີ້ເຮົາມາເຊົ້າເນາະ ເພາະວ່າມື້ວານມາສວຍ ບໍ່ທັນເກັບປາເລີຍ ມາເກັບກ່ອນ ເກືອບໝົດເນາະ. ເຮົາມາເກັບນຳລະ ມື້ນີ້ເຮົາມາໄວ ມາກິນເຂົ້າເຊົ້ານຳເພິ່ນຢູ່ພີ້ເລີຍ. ແຫ້ງແລ້ວ ແຫ້ງແລ້ວ. ໂອ້ ຕົວນ້ອຍລົງກ່ອນລະ. ເຫັນບໍ່ ເຫັນບໍ່ ເຫັນປາໃຫຍ່ບໍ່? ປະໂທ້ ຈັບປາຄໍ່ລະ. ວ້າຍ ຂຶ້ນມານຳຈັກດູດ ມັນຕົກກະລອກ ມັນຕົກກະຕ່າຍ. ໂອ້ຍ ອອກແມ່ງ ອອກ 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 ເອີ ສະລະບໍ່ ຫົວມັນໝຸ່ນເລີຍ ຫົວ ໝຸ່ນແລ້ວ ຫົວປາກູ ແມ່ງເອີຍ ຫົວປາກູໝຸ່ນແລ້ວ ໝຸ່ນແລ້ວ ຫົວ ບໍ່ຢຽບເລີຍເດີ ຜູ້ເສື້ອຂາວຫັ້ນນະ ບໍ່ ມັນສະຫຼາດເດ້ ເຂົ້າເດ້ ເອົາ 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 ເອົາອອກ ຈັກດຽວຢູ່ໃນຖົງ ເອົາ ໂອ້ຍ ແມ່ງເອີຍ ປາດຸກກໍພໍ ປາດຸກ ກໍຫາເອີຍ. ສຸດທ້າຍເອົາກໍໄດ້ ແລ້ວມັນເປັນຕັດຕໍ່ ແລ້ວເອົາລົງເຟສອັນນັ້ນ ເຂົາຕັດຕໍ່ໄດ້ແລ້ວ ຊິເອົາໄປສົ່ງໃຫ້ເບິ່ງ. ບໍ່ໄດ້ຢູ່ ເຂົາເຊື່ອວ່າປານີ້ ທຸກປີນີ້ນະ ເອີຍ. ເອົາອອກຈາກອ້າຍໄວ້ ອອກຈາກອ້າຍໄວ້ ປີກມັນນະ ອອກຈາກອ້າຍໄວ້ ຄືກັນ ອີແມ່ເບິ່ງ ພຸ້ນນະ ປາຄໍ ພຸ້ນນະ ປາຄໍ. ເບິ່ງແລ້ວເຮົາຊິໂທຫາເຈົ້າ ແລ້ວເຮົາບໍ່ໄດ້ໂທ. ເຂົາດຶງມີດອອກ ມາລາຢ່າລົງເດີ ມາລາຢ່າລົງເດີ ເຂົ້າຫ້ອຍຕີນ ມາລາຢູ່ເທິງຫັ້ນແຫຼະລູກ ເຂົ້າຫ້ອຍຕີນແລ້ວລູກຫຼ້າ ເຂົ້າຫ້ອຍຕີນ ຢ່າຟ້າວລົງໄປ ໃຫ້ເອົາຕົວນັ້ນຂຶ້ນກ່ອນ ຢ່າຟ້າວລົງໄປ ເປັນວ່າປາຊິເຂົ້າຫ້ອຍຕີນ ມັນໄຫຼລົງມາ. ປາກຂະແຍງ ນີ້ ນັ້ນ ປາຂະແຍງກວດແລ້ວບາດນີ້ ກວດໄດ້ບາດນີ້ນະ ຢ່ານະ ຍັງວ່າ ຄ່ອຍໆ ຄ່ອຍໆ ເອົາແນວຕັກເອົາແມ່ ຢ່າເອົາມືລູບແມ່. ເອີຍ ຈົນຂາລອຍພຸ້ນແຫຼະ ຂາມຸກໆໆ ບາງທີມັນກໍປວດ ປວດເປັນຕາຊັງເດ້ ປາຂະແຍງ ປັກມື້ວານນີ້ຊິດໜ້ອຍດຽວໜຶ່ງນະ ມື້ວານນີ້ນະ ເປັນຈັ່ງໃດມາປວດລຸໆໆໆ ຕາຍ. ເອີ ປາຂະແຍງນະ ຜູ້ບາງຄົນກໍປັກ ປັກບໍ່ປວດ ຢ້ານ ຄັກເບິ່ງ. ຊິເຊົາແລ້ວ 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 ອີກ 3 ນາທີ. ວ່ານີ້ນະ ມັນບຶດ ບຶດແຮງໆ ປາດຸກປາ ປາດຸກ. ຕົວນ້ອຍກໍໄດ້ ເພື່ອເຮົານະ ຂ້ອຍຊິມາປ່ອຍຢູ່ໜອງຢູ່ເຮືອນ ອ່າງອັນກຸ້ງຂ້ອຍນະ. ຕ້ອງແມ່ນປານະ ດຸກດອນແມ່ ເອີ ປາດຸກດອນ ຄັນມີປາດຸກດອນ ເອົາປາດຸກດອນຫັ້ນງາມນະ. ເອີ ຕັກນ້ຳລົດເດ້ ໂອ້ ຂ້ອຍ ຕັກມາຢູ່ເຮືອນນະ ມັນຊິບໍ່ຕາຍຫວາ? ໝານ້ອຍ ນ້ຳຂ້ນ ລ້າງດີໆ ຫັດສົ່ງກະທຸກອອກດີໆ. ໂອ້ຍ ສີແດງຄາບຄໍນີ້. ກໍຖືວ່າສຳເລັດເນາະ ມື້ນີ້ນີ້ປາດຸກເຮົາກໍຖືວ່າໄດ້ຫຼາຍເຕີບເນາະ ໄດ້ພໍໆກັນກັບມື້ວານເນາະ ແລ້ວກໍປາຄໍກໍໄດ້ຢູ່ຫຼາຍເຕີບເນາະ. ໄປພົບກັນໃໝ່ຄລິບໜ້າເດີກໍແລ້ວກັນເນາະ. ປິດລາໃຫ້ພໍ່ຮູ້ແຄ່ບາດໜຶ່ງມາ.